ພາກັນຢູ່ກັນຈັກຄົນນະນີ້? ສອງ. ຢູ່ສອງຄົນ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງບາດນີ້? ເພິ່ນເປັນເອື້ອຍ. ອໍ ເນາະ ອັນຜູ້ນ້ອຍບັດເປັນເອື້ອຍ ຜູ້ໃຫຍ່ບັດເປັນນ້ອງເນາະ. ເຈົ້າໜ້ອຍຍ່າງໄປ ໄປແບບຊີ້ນະ ພໍໄປໄດ້ຢູ່ເນາະ. ໂດຍ ໄດ້ຢູ່ ບັດຂ້ອຍເປັນ ຂ້ອຍກໍນັ່ງລົງ ເຂົາວ່າ ວ່າເຮົາໄປ ກະວ່າເຮົາໄປດົນໆນີ້ກະລອຍໂລດເນາະ. ໂດຍ. ໂອ້ ໄປແບບນີ້ ໄປແບບນີ້. ໂອ້ ແຕ່ເພິ່ນ ມື້ເພິ່ນພະລາດເພິ່ນລົ້ມແລ້ວເພິ່ນກໍ ຫຼາຍເທື່ອແລ້ວ ຫົວຟາດເສົາ. ຂາເຮົາເບິ່ງນັ້ນມັນຊິບໍ່ ອັນ ນ້ອງກໍຕ້ອງລາກໄປນິດໆ. ໂປກເບິດບໍ່ ຊິບໍ່ ເພາະວ່າເຮົາເປັນເຄິ່ງເດ້ເນາະ. ໂດຍ. ມືນີ້ແຂງເດ້ ເພາະວ່າເຮົາເປັນຕົວເຄິ່ງເນາະ ນີ້ເນາະ. ອັນໝາກແອັບເປິ້ນເດີ. ໂດຍ. ຊື້ໝາກແອັບເປິ້ນພີ່ນ້ອງເອີຍ ມາຕ້ອນເນາະ ກະຍັງບໍ່ ມີແຕ່ວ່າເອົາເງິນໃຫ້ເດີ. ໂດຍ. ແສນໜຶ່ງ ພໍໄດ້ ໂດຍ. ຖ້າອັນຊື້ແນວຢູ່ແນວກິນຫັ້ນແຫຼະເດີ. ໂດຍ. ຂອບໃຈເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ ພີ່ນ້ອງເອີຍ ທາງບ່າວແສນເດີນທາງເຂົ້າມາບ້ານສີວິໄລ ພີ່ນ້ອງເອີຍເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດເດີ ພີ່ນ້ອງເດີ. ມື້ນີ້ມີໂອກາດໄດ້ເດີນທາງມາທາງບ້ານນີ້ ພີ່ນ້ອງເອີຍເນາະ ແລ້ວກະມາຫານ້ອງຄົນໜຶ່ງ ພີ່ນ້ອງເອີຍເນາະ ນ້ອງທີ່ວ່າເພິ່ນເປັນພິການທັງເອື້ອຍ ແລະ ນ້ອງ. ຫຶ? ນ້ອງສອງຄົນ ສອງຄົນພຸ້ນ ພີ່ນ້ອງ ສອງຄົນພີ່ນ້ອງ ເນາະ ສອງຄົນພີ່ນ້ອງພິການ ພີ່ນ້ອງເອີຍເນາະ. ກະເຫັນທາງບ່າວຈິດນີ້ເພິ່ນເຄີຍມາຢູ່ເນາະ ແຕ່ວ່າທາງບ່າວແສນນະຍັງບໍ່ເຄີຍມາ ມາເປັນເທື່ອແລກ ພີ່ນ້ອງເອີຍເນາະ ກໍເລີຍມາອັບເດດຖາມໄຖ່ເບິ່ງກ່ອນວ່າທີ່ໄປທີ່ມາເພິ່ນເປັນແບບໃດເນາະ. ດຽວເຮົາເຂົ້າໄປຫາເພິ່ນກ່ອນເດີພີ່ນ້ອງເດີເນາະ ຖາມໄຖ່ເພິ່ນກ່ອນ. ໄປເບິ່ງຊົມນຳກັນພີ່ນ້ອງເອີຍເນາະ. ເອົາ ຕອນນີ້ກໍຢູ່ໜ້າບ້ານເຮືອນຊານຂອງເພິ່ນແລ້ວພີ່ນ້ອງເອີຍເນາະ. ດຽວເຮົາຊິເຂົ້າໄປຖາມໄຖ່ເພິ່ນເບິ່ງກ່ອນເນາະ ເປັນແນວໃດ. ມານຳກັນທາງບ່າວຈິດເດີ. ສະບາຍດີ ສະບາຍດີ ບ່າວຈິດ ອຸທຸມພອນ ແຂວງສະຫວັນນະເຂດ. ແມ່ນ ແມ່ນຢູ່ເນາະ. ແມ່ນຢູ່ເນາະ. ແມ່ນຢູ່ ເປັນຈັ່ງໃດມາ ຂ້ອຍກໍບໍ່ເຄີຍເຂົ້າມາຈັກເທື່ອ. ຂ້ອຍກໍສອງເທື່ອນີ້ ສອງເທື່ອນີ້ ສອງເທື່ອ ມາກັບອ້າຍດີ. ອໍ ບ່າວລີເພິ່ນເຄີຍມາບໍ່? ແມ່ນ ອ້າຍດີ. ອໍ ອໍ ມາຫານ້ອງເພິ່ນ ພໍ່ກັບແມ່ເສຍເບິດເດ້. ເອົ້າ ແມ່ນບໍ່? ພໍ່ກັບແມ່ບໍ່ໄດ້ມີ. ພໍ່ກັບແມ່ບໍ່ມີ. ແມ່ນ ຢູ່ນຳກັນສອງຄົນ ຢູ່ສອງຄົນ. ແມ່ນ. ເຮືອນນີ້ຄື ເຮືອນພໍ່ກັບດິນພໍ່ແມ່ເທົ່ານີ້. ດິນພໍ່ແມ່ເພິ່ນເຮັດສ້າງໃຫ້ ແມ່ນ ສ້າງໄວ້ແຫຼະ ພໍ່ແມ່ເສຍປະບາດນີ້ ເສຍເບິດແລ້ວ. ຈັ່ງວ່າອຸກອັ່ງ ພາກັນຢູ່ກັນກິນໄດ້ສະບາຍນີ້ ອົດໄດ້ທັງເທື່ອທັງທີນະ. ຄັນມີເງິນນະ ເຂົາເຈົ້າມາຂາຍຈັ່ງໄດ້ກິນ ຄັນເຂົາເຈົ້າບໍ່ມາຂາຍກະອົດນຳກໍມີ. ກິນເຂົ້າກະແລ້ງກໍມີ. ເນາະ ໄປ ຊ່ວຍເຫຼືອຕົວເອງບໍ່ໄດ້ ລອງຖາມເບິ່ງລາວ. ໄປຊະເນາະ ເພິ່ນ ໃຜຊະເບິ່ງແຍງເພິ່ນບັດນີ້ເນາະ? ມີແຕ່ສອງເອື້ອຍນ້ອງແຫຼະ ດູແລກັນເອງ. ແມ່ນ ຄົນພິການດູແລຄົນພິການ. ໄຫ້ກະປຶກກະປະຢູ່ມື້ນັ້ນ. ໄປຊະ ດຽວຂ້ອຍເຂົ້າໄປຫາເພິ່ນກ່ອນເດີ. ແມ່ນໆ ໂດຍ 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 ເນາະ. ໄປພີ່ນ້ອງເອີຍເນາະ ຂຶ້ນໄປຫາເພິ່ນກ່ອນເດີບາດນີ້ ຖາມໄຖ່ເພິ່ນກ່ອນ. ໂທ້ ເນາະ ເປັນຄັ້ງແລກພີ່ນ້ອງ ທາງບ່າວແສນກະມາ. ໂອ້ ຢູ່ຕາລ່າງເຮືອນເພິ່ນນີ້ມີແຕ່ຊຸມແຕ່ເສົາອັນນີ້ເນາະ. ເຂົາກຳລັງຊິເຮັດເຮືອນໃໝ່ພຸ້ນເດ້. ແມ່ນດອກ ເສົາເຂົາ. ຮະ? ເສົາເພິ່ນ. ເອົ້າ ເສົາເພິ່ນ. ເພິ່ນຄືມາປະໄວ້ນີ້ເນາະ. ໂດຍ ສະບາຍດີ. ໂດຍ ປາດໂທ້ ພີ່ນ້ອງເນາະ. ມາເປັນເທື່ອແລກ ບ່າວແສນກໍໄດ້. ພາກັນຢູ່ກັນຈັກຄົນນະນີ້? ສອງ. ຢູ່ສອງຄົນ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງບາດນີ້? ເພິ່ນເປັນເອື້ອຍ. ອໍ ເນາະ ອັນຜູ້ນ້ອຍບັດເປັນເອື້ອຍ ຜູ້ໃຫຍ່ບັດເປັນນ້ອງເນາະ. ເອົາໃສ່ໄມໃຫ້ແດ່ ໃສ່ໄດ້ບໍ່? ຈັບໄດ້ບໍ່? ຕີບໍ່ໄດ້ ຂ້ອຍລອຍມື. ລອຍມື. ໂດຍ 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 ເອົາ ຂໍອະນຸຍາດເດີ ໃສ່ເດີ ຂໍອະນຸຍາດໃສ່ນີ້ໄມໃຫ້ເພິ່ນກ່ອນ. ພີ່ນ້ອງເອີຍເນາະ ເປັນເທື່ອແລກທີ່ບ່າວແສນເຂົ້າມາ ພີ່ນ້ອງເອີຍ. ໂທ້ ຊື່ວ່າຈັ່ງໃດອັນນີ້? ຂ້ອຍຊື່ນຸ້ມນິ້ມ. ເຈົ້າຊື່ນຸ້ມນິ້ມເນາະ? ໂດຍ. ອໍ ເອື້ອຍຊື່ນ້ອຍ. ຊື່ນ້ອຍ. ໂດຍ ເອື້ອຍຊື່ນ້ອຍ. ເຈົ້າຊື່ນຸ້ມນິ້ມ. ໂດຍ. ເອື້ອຍຊື່ນ້ອຍ. ໂດຍ. ຈັກປີແລ້ວເຈົ້າ? ອາຍຸປະມານ 18 19 ປີນີ້ແຫຼະ. ອໍ 18 19 ປີ. ໂດຍ. ຜູ້ນີ້ເດ? 22 23 24. ໂອ້ ປີກາຍ ປີກາຍນີ້ ປີຊືນນະ 18 ເພິ່ນນະ ປີກາຍນີ້ 20 ບັດນີ້ ປີນີ້ກໍຊິລື່ນແລ້ວ. ອໍ ເປັນຈັ່ງໃດເນາະ ຄືວ່າຢູ່ກັນສອງຄົນກັບ ໂອ້ຍ ເອື້ອຍ ພໍ່ແມ່ພີ່ນ້ອງເດ້ຊະ? ພໍ່ແມ່ກະເພິ່ນເສຍໄປແລ້ວ. ເສຍໄປແລ້ວເນາະ. ໂດຍ. ກະຢູ່ກັນສອງຄົນບັດນີ້. ໂດຍ. ເອື້ອຍກະເພິ່ນເອົາຜົວສ້າງຄອບຄົວ ເພິ່ນຢູ່ໄຮ່ຢູ່ນາພຸ້ນ. ບັດແລ້ວກະຕ່າງຄົນກະຕ່າງມີຄອບຄົວ ໜ້າທີ່ໃຜລາວເນາະ. ໂດຍ. ຮັບຜິດຊອບໃຜລາວເນາະ. ໂດຍ. ເອົາເນາະ ບັດແລ້ວກະພາກັນຢູ່ກັນສອງຄົນ. ໂດຍ. ດູແລກັນເອງ. ໂດຍ. ຂ້ອຍກະເອື້ອຍອາບນ້ຳໃຫ້ ນຸ່ງເສື້ອຜ້າອີ່ຫຍັງໃຫ້. ໂອ້ ຍາມຂ້ອຍຍ່າງບໍ່ໄດ້ ຂ້ອຍອັນມື່ນ ຂ້ອຍວ່າ ຢ່າພາເດີ ຂ້ອຍວ່າ ຂ້ອຍກໍບີບເອົາຂ້ອຍເອງນະ. ໂອ້ ເຈົ້າກໍເປັນແນວໃດກໍອາການນະ? ເປັນແຕ່ເກີດເປັນເປ້ຍ. ໂອ້ ເປັນຕັ້ງແຕ່ກຳເນີດພຸ້ນບໍ່? ໂດຍ. ຕັ້ງແຕ່ເຮົາຍັງນ້ອຍພຸ້ນ. ໂດຍ. ໂອ້ ພໍ່ແມ່ນະແນວໃດກໍ? ພໍ່ແມ່ຂ້ອຍ ພໍ່ແມ່ກະ ຂ້ອຍ ເສຍ ເພິ່ນກະ ອໍ ພໍ່ແມ່ນະເສຍເບິດແລ້ວ. ໂດຍ. ທັງສອງແລ້ວ. ໂດຍ. ພໍ່ນະເສຍປະມານໄດ້ 5 ປີ 6 ປີ. ອໍ ແລ້ວກະແມ່ເດ? ແມ່ກະ 4 ປີ. ໄດ້ກັນໄປເລີຍເນາະ. ໂດຍ. ພໍ່ກັບປ້າເລືອດງອກນ້ຳໃສ ເພິ່ນກັບມາ ເພິ່ນປົວບໍ່ດີ ເພິ່ນກະໂຊກະເສຍຈາກໄປຕໍ່. ແລ້ວແມ່ກະເພິ່ນກັບປ້ານີ້ 2 ປີ ເພິ່ນກະມາ ເພິ່ນກະດີ ກະເພິ່ນກະບໍ່ໄດ້ 2 ປີ ກະເພິ່ນກະໂຊຕໍ່. ເພິ່ນກະໄປຕໍ່. ເພາະແລ້ວກະບັດນີ້ການໃຊ້ຊີວິດປະຈຳວັນແຕ່ລະມື້ນີ້ເດ ພາກັນເຮັດແບບໃດ ອັນນີ້ນະ ໄປແບບໃດອັນນີ້ນະ? ຂ້ອຍກະຕຸໄປ. ຂ້ອຍຫັ້ນຍ່າງ. ເຈົ້າຍ່າງໄດ້ບໍ່ເຈົ້າ? ໄດ້. ກະເດັກນ້ອຍ ແບບຂ້ອຍຊອບເມື່ອໄປ ຂ້ອຍລົງແຕ່ນີ້ ຂ້ອຍກະໄປເຊົາຢູ່ຫັ້ນ ຄືວ່າຂ້ອຍຊິໄປອາບນ້ຳ ຂ້ອຍ ກະໄດ້. ເຈົ້າກໍເປັນລອຍຄືກັນບໍ່? ໂດຍ. ເປັນມານຳກັນແຕ່ເກີດ. ເຈົ້ານີ້ໄປແບບໃດຊະ ເຈົ້າຍ່າງບໍ່ໄດ້ເລີຍແມ່ນບໍ່? ໂດຍ ຂ້ອຍຕູດເອົາ. ອໍ ຄ່ອຍໆຕູດໄປ. ໂດຍ. ເນາະ. ໂອ້ຍ ໄປຫາຢູ່ຫາກິນໄດ້ເດ້ບັດນີ້ ຄືວ່າຈະໄປຫາ ເອີຍ ບໍ່ແມ່ນວ່າໄປຫາຢູ່ຫາກິນເນາະ ຄືແບບນີ້ມັນເປັນໄປບໍ່ໄດ້ຢູ່ແລ້ວ ພີ່ນ້ອງ. ຍາມບໍ່ມີກໍໄປຫາ ຄືແບບວ່າ ຮະ? ຍາມບໍ່ມີກໍໄປຫາຄືກັນ. ໄປຫາໄດ້ອີກບໍ່? ໄປແບບໃດນະ? ຫາໜໍ່ໄມ້ ລົບສະລົບຊາຍ. ເອີ ໄປກະບືດ ໄປຢູ່ແມ່ນບໍ່? ໄປກະບືນ. ເອີ ໄປແບບຕູດໄປຄ່ອຍໄປຊິ. ເອື້ອຍໄດ້. ເອົາເອື້ອຍ. ໂດຍ. ອໍ ເຈົ້າຍ່າງໄດ້ບໍ່ເຈົ້ານະ? ໄດ້. ຍ່າງໄດ້ ຂ້ອຍກໍແບບຂ້ອຍ ຂາຂ້ອຍນັ້ນບໍ່ ຖ້າເພິ່ນຢາກລົ້ມກໍລົ້ມຫັ້ນນະ. ຂ້ອຍຢາກລົ້ມກໍລົ້ມ. ເອີ ເຈົ້ານະພໍໄປໄດ້ຢູ່? ໄດ້ກະລຳເດັກນ້ອຍ. ອໍ ແຕ່ວ່າບໍ່ຫາກະບືນໄປຫັ້ນແຫຼະ. ເອີ ວ່າແລ້ວກະຄັນຄືເຮົາບໍ່ມີກະມັນກະບືນໄປເນາະ. ໂດຍ. ໄປຍາກກະຄ່ອຍໄປເອົາ. ໂດຍ. ເອີ ພີ່ນ້ອງເອີຍ ເຫັນຂ້ອຍໄປເພິ່ນວ່າສົມນ້ຳໜ້າແດ່ເພິ່ນວ່າ ໃຜ? ເອີ ສົມນ້ຳໜ້າແດ່ ໂອ້ຍ ຂ້ອຍວ່າ ມາສົມໜ້າໄດ້ ຂ້ອຍວ່າ ຂ້ອຍຫາກິນເອງ ຂ້ອຍວ່າ ຈຶ່ງເຈົ້າໄປຢ້ຽມຂ້ອຍ ຂ້ອຍວ່າ. ອ້າວ ເນາະ ເອົາ ບໍ່ວ່າກັນພີ່ນ້ອງເອີຍເນາະ. ໂດຍ. ມາແລ້ວກະບັດນີ້ໜຶ້ງເຂົ້າໜຶ້ງນ້ຳ ບັດແລ້ວກະເຮັດແນວຢູ່ແນວກິນພໍເຮັດໄດ້ຢູ່ເນາະ. ໂດຍ. ແຕ່ວ່າກະຊິຍາກແດ່ເນາະ. ໂດຍ. ຊິບໍ່ສະດວກບໍ່ຄ່ອງປານໃດເນາະ. ໂດຍ. ບໍ່ຄືຄົນປົກກະຕິເຮົາ. ໂດຍ. ພີ່ນ້ອງເອີຍເນາະ. ຂ້ອຍເຮັດກິນຂ້ອຍກໍພໍແຮງ ຂ້ອຍແຂ້ງຂາຂ້ອຍພື້ນ ຂ້ອຍແບບຂ້ອຍເຈັບຂ້ອຍປວດ ຂ້ອຍກໍວ່າ ພື້ນກະເກັບເອົາ ພື້ນຫາງກະຫາເກັບເອົາ ເງົາງິ້ວເງົາມ່ວງ. ບໍ່ໄດ້ກິນດອກ ກະຖ່ານກະຊິ ຄັນມີຖ່ານກະຊິສະດວກ ແຕ່ວ່າພື້ນກະຫານຳມັນນີ້ແຫຼະ. ເນາະ ບໍ່ໄດ້ກະ ແຕ່ສຳລັບຄົນເຮົາແບບວ່າໄປມາໄດ້ກະຍັງລຳບາກແຫຼະເນາະ ຍັງຍາກເລີຍຫາຢູ່ຫາກິນແມ່ນບໍ່ລະ. ອັນນີ້ແບບແຮງຍາກຕື່ມແຫຼະພີ່ນ້ອງເອີຍເນາະ ຢູ່ສອງຄົນເອື້ອຍນ້ອງໂລດ ໄປມາກະບໍ່ສະດວກປານໃດເນາະ. ໂດຍ. ແຕ່ຄາວພໍ່ແມ່ເພິ່ນຍັງນະ ເພິ່ນເຮັດຫຍັງແຕ່ກີ້? ພໍ່ແມ່ເພິ່ນເຮັດວຽກຫຍັງ? ເພິ່ນ ມີໄຮ່ມີນາບໍ່? ມີໄຮ່ມີນາລະກະບໍ່? ມີຢູ່ ມີຄັບ ອ້າຍມາບາງທີເຂົາກໍຊື້ ບາງອ້າຍມາບາງທີມາສຳພາດໃຫ້ກິນ. ໂອ້ ຂ້ອຍກໍຍອມເອົາ ແບບເພິ່ນເຂົ້າສຸກ ເຂົາຄອຍເພິ່ນໄປໜຶ້ງໄຮ່. ໂອ້ ເຂົ້າຕອນແຕ່ກີ້ ເພິ່ນໃຫ້ລູກ ເພິ່ນໃຫ້ຂ້ອຍນະ ໂດຍ ແລ້ວບາດນີ້ນະ ເຂົາວ່າ ອັນ ລົງໄປໜຶ້ງໄຮ່ເດີ ເພິ່ນວ່າເພິ່ນບໍ່ຢາກ ເພິ່ນບໍ່ຢາກຈານຳຂ້ອຍ ແລ້ວເພິ່ນບໍ່ຢາກຄ້ານອີ່ຫຍັງ ເຂົາວ່າ ເພິ່ນວ່າ ເພິ່ນຈຳເປັນໄປ ເພິ່ນກໍຈຳເປັນນະ ຜົວເພິ່ນບອກວ່າໜຶ້ງໃຫ້ເຂົາເຈົ້າແດ່ ແລ້ວເພິ່ນຈັ່ງເອົາໄດ້ລົງ ແລ້ວເພິ່ນບໍ່ເອົາລົງ ຂ້ອຍກໍໜຶ້ງເອງວ່າ ນ້ຳຮ້ອນລວກຂ້ອຍຫຼາຍເທື່ອແລ້ວ ຂ້ອຍກໍເຕັ້ນດີ້ນອີ່ຫຍັງຂ້ອຍແຫຼະ ແຕ່ຮ້ອນກໍໄຫ້ ກໍວ່າ ໂອ້ຍ ຂ້ອຍວ່າບໍ່ໄດ້ກິນດອກນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ກໍເພິ່ນຖືວ່າໄປມາກະລຳບາກຢູ່ເນາະ. ໂດຍ ໂດຍ. ມືນ້ອງຫາເສັ້ນ ມືຂ້ອຍກໍເສັ້ນຄືກັນ ມືຂ້ອຍຈ່ອງໝົດເລີຍ. ສັ່ນບໍ່? ໂດຍ ມັນລອຍ ລອຍລົງມາແຫຼະ ແບບຈັບໄດ້ຢູ່ ແລ້ວໂຕແບບໂຕເບົາ ໂຕໜັກກໍແບບຫຼຸດມື. ຍາມໜາວກໍ ຍາມໜາວແບບນີ້ຕິ ລຸກກໍບໍ່ໄດ້ ລຸກກໍບໍ່ໄດ້. ໂດຍ ໄດ້ແຕ່ນັ່ງເນາະ. ໂດຍ. ນອນກໍລຸກກໍພໍແຮງ ເພາະວ່າຂ້ອຍລຸກ ຂ້ອຍວ່າໃຫ້ໄດ້ ເຂົ້ານ້ຳກໍ 10 ໂມງຈະໄດ້ກິນ 10 ໂມງກໍໄດ້ຈະໄດ້ກິນ. ເຂົາເຈົ້າເພິ່ນເອົາຂຶ້ນມາສົ່ງກໍ 8 9 ໂມງພຸ້ນລະ. ໂດຍ ຊິເຂົ້າ 10 ໂມງ. ຕາມເພິ່ນຊິຂຶ້ນມາສົ່ງ ເພິ່ນບໍ່ຂຶ້ນມາສົ່ງແລ້ວກໍ ເຮົາກໍອົດເອົາ. ຖືວ່າກະຍາກຢູ່ເນາະ. ໂດຍ ການໄປການມາກະບໍ່ສະດວກປານໃດ ພີ່ນ້ອງເອີຍ. ຄຸມຢູ່ຄຸມກິນກະຍາກຢູ່ຫັ້ນແຫຼະ. ໂດຍ ແລ້ວພໍ່ແມ່ຢູ່ກັບພໍ່ແມ່ ຄືຕາເຈົ້າເຫັນຫັ້ນແຫຼະ ຂອງເພິ່ນເບິດແຫຼະ. ອັນນີ້ເພິ່ນມາຝາກ ອັນນີ້ກໍຂ້ອຍຢູ່ເຮືອນມູນ ດິນກໍດິນແມ່. ອໍ ເຮືອນນີ້ເປັນເຮືອນມູນບໍ່? ໂດຍ. ອໍ ເຮືອນມູນ ແຕ່ພໍ່ແມ່ສ້າງ ແຕ່ແມ່ເຖົ້າຕານາຍ. ອໍ ເປັນເຮືອນມູນເຮືອນມັງ. ແລ້ວມີໃຜແດ່ຢູ່ນີ້ນະ? ມີແຕ່ນ້ອງສອງຄົນ. ມີແຕ່ສອງຄົນນີ້ບໍ່? ໂດຍ ໂດຍ. ອໍ ເຂົາໜີໝົດແລ້ວ ເຂົາໜີໝົດແລ້ວ ເຂົາໜີ. ອ້າຍກໍໄປເຮັດງານຢູ່ສະຫວັນ ກັບເພິ່ນກໍບໍ່ໄດ້ຄ່ອຍມາຢ້ຽມ. ເພິ່ນກໍໃຫ້ເຮົາຢູ່ວ່າຊັ້ນຊະເນາະ. ແລ້ວເພິ່ນກໍໄປເຮັດວຽກເຮັດງານ ໂດຍ ຢູ່ຫາກິນໄປ. ເພິ່ນກໍບໍ່ຢາກສົນໃຈຄືກັນນັ້ນແຫຼະ ທາງເພິ່ນກໍ ມາກໍແບບມາບໍ່ຕາມພາສາ ບັດມາແບບບໍ່ມາແຫຼະ ຕາມພາສາເພິ່ນ. ເພິ່ນກໍມາເບິ່ງມາແຍງຢູ່ ຄືທາງອັນພີ່ນ້ອງເພິ່ນກໍມາເບິ່ງຢູ່ ເພິ່ນກໍເບິ່ງ ສ່ຳວ່າເບິ່ງໄດ້ເນາະ. ໄທບ້ານມາຫຼິ້ນນຳ ຄອຍເບິ່ງຊື່ໆ ເພິ່ນບໍ່ໄດ້ເອົາຫຍັງມາ. ເພິ່ນກໍເບິ່ງສ່ຳເບິ່ງໄດ້ແຫຼະ ໂດຍ ພີ່ນ້ອງກັນເນາະ ກໍບໍ່ຕິເພິ່ນເນາະ. ໂດຍ. ເພິ່ນກໍເບິ່ງສ່ຳເບິ່ງໄດ້. ເພິ່ນກໍມາ ເພິ່ນມາຄອຍເບິ່ງ ເພິ່ນມາ ເພິ່ນບໍ່ໄດ້ຂຶ້ນເທິງ ເພິ່ນກໍມາຄອຍເບິ່ງວ່າ ເພິ່ນວ່າ ເພິ່ນກໍເມືອ. ອໍ ເພິ່ນບໍ່ໄດ້ເອົາຫຍັງມາໃຫ້ ຂ້ອຍກໍ ບໍ່ໄດ້ມີລົດນັ້ນບໍ່ ເປັນລົດເຂັນລົດຫຍັງນັ່ງໄປ ບໍ່ໄດ້ມີບໍ່ແບບນັ້ນ? ໂດຍ. ບໍ່ເປັນ ເອົາໄປກໍຂ້ອຍເອົາລົງບໍ່ເປັນ. ເອົາບໍ່ເປັນເນາະ. ໂດຍ ເລີຍບໍ່ແພ້ ນ້ອງບັດຕຸ້ຍ. ເນາະ ພີ່ນ້ອງເອີຍ. ເອົາ ສາ ມື້ນີ້ກະທາງເຮົາມາມື້ນີ້ ພີ່ນ້ອງເນາະ ກະເຫັນວ່າທາງນ້ອງນະ ກະເຫັນໃນຄລິບເບົາລີເນາະ. ໂດຍ. ບ່າວຈິດເພິ່ນກໍເຄີຍເຂົ້າມາຢູ່ ພີ່ນ້ອງ ໂດຍ ກໍເຫັນຄ່າວໆຢູ່ເນາະ. ໂດຍ ໂດຍ. ວ່າທາງນ້ອງສອງຄົນເພິ່ນກໍຢູ່ນຳກັນສອງຄົນ ແລ້ວກໍ ໂດຍ ຊ່ວຍເຫຼືອຕົວເອງກໍຄ່ອນຂ້າງທີ່ຈະລຳບາກຢູ່ ໂດຍ ເນາະ. ໂດຍ. ການໃຊ້ຊີວິດປະຈຳວັນແຕ່ລະມື້ກໍຄ່ອນຂ້າງຈະຍາກແດ່ເນາະ. ໂດຍ. ມື້ນີ້ທາງເຮົາກໍເລີຍມາເບິ່ງ ພີ່ນ້ອງເນາະ ຫຼືວ່າມາຖາມໄຖ່ທາງນ້ອງເພິ່ນເບິ່ງວ່າເປັນຈັ່ງໃດ ການຢູ່ການເຊົາ ຫຼືວ່າແນວຢູ່ແນວກິນ ເປັນເຂົ້ານ້ຳຈ້ຳປາເນາະ. ໂດຍ. ຊື້ເອົາບໍ່ເຂົ້າ? ເຂົ້າອະ ເຂົ້າແຕ່ພໍ່ແຕ່ແມ່ເອົາໃຫ້ສອບໜຶ່ງ. ເຂົາເຈົ້າ ເຂົາເຮັດນາ ເອື້ອຍເຮັດແຫຼະ ເຂົາຍື່ນແນວໜຶ່ງໃຫ້ແບບຕິບໜຶ່ງ. ອໍ ເຂົ້ານ້ຳຈ້ຳປານີ້ ໜຶ່ງແບບ ເອົາດົນນີ້ຊະເພິ່ນ. ໂດຍ. ໜຶ່ງຕິບໜຶ່ງ. ອີງຕາມເພິ່ນຊິມາ ເພິ່ນເວົ້າໃສ່ລູກເພິ່ນວ່າ ເພິ່ນໄປສົ່ງເນາະ ກູໄປສົ່ງເນາະ ຂ້ອຍແລ້ວເອົາຍິນແລ້ວຂ້ອຍແຄ້ນເນາະ. ຂະໜາດບໍ່ໄດ້ຕໍ່ແມ່ເຂົາດອກ ຂະໜາດຫຼານຂຶ້ນມາກະເວົ້າແບບ ແມ່ກູບໍ່ຂຶ້ນມາສົ່ງຈັ່ງຊັ້ນຈັ່ງຊີ້ ແມ່ກູບໍ່ຂຶ້ນມາ. ແມ່ກູນີ້ແຫຼະຂຶ້ນມາຫາ ຫຼານກະນ້ອຍໆກະເວົ້າເປັນເວົ້າ. ເປັນແນວໃດເນາະ. ໂດຍ. ເພາະແລ້ວກະແມ່ເຈົ້ານະ ເພິ່ນມີລູກຈັກຄົນ? ມີລູກຫ້າຄົນ. ຫ້າຄົນ. ໂດຍ. ໂອ້ ມີຫ້າຄົນ. ໂດຍ. ອີກສາມຄົນ ເພິ່ນບໍ່ໄດ້ນັ້ນບໍ່? ເພິ່ນບໍ່ໄດ້ເປັນຫຍັງບໍ່? ປົກກະຕິບໍ່? ໂດຍ. ອໍ ນ້ອງຊາຍຜູ້ໜຶ່ງກໍໄປຢູ່ນຳອ້າຍ ອ້າຍເອົາໄປ ແຕ່ວ່າເພິ່ນໄປເຮັດວຽກເຮັດງານເພິ່ນເນາະ. ໂດຍ. ອໍ ເພິ່ນກໍເອົານ້ອງມາໄປລ້ຽງກຸ້ມເຂົາເອງ ຂ້ອຍກໍຢູ່ເຮືອນພຸ້ນ. ເວລາເພິ່ນກໍມີຄອບຄົວຂອງເພິ່ນຊີ້ບໍ່? ໂດຍ. ອໍ ເພິ່ນກໍມີຄອບມີຄົວຂອງເພິ່ນໄປ ໂດຍ ແລ້ວກໍເນາະ. ໂດຍ. ກຸ້ມໃຜກຸ້ມມັນຫັ້ນແຫຼະ. ມັນບໍ່ຢາກວຸ່ນວາຍ. ເອີ ແມ່ນນັ້ນພີ່ນ້ອງເອີຍເນາະ. ແລ້ວກໍເຮົາກໍຢູ່ຂອງເຮົາໄປເນາະ ໂດຍ ແຕ່ລະມື້ແຕ່ລະວັນກໍພີ່ນ້ອງເອີຍ. ໂດຍ. ເອື້ອຍກໍບັດຍ່າງໄປແລ້ວກໍຢາກ ບັດຢາກເປັນແລ້ວກໍເປັນ ຢາກອ່ອນກໍອ່ອນ. ບາງເທື່ອວ່າເຮົາໄປນີ້ກໍແບບ ອັນນັ້ນເລີຍບໍ່? ແບບອັນ ມື້ນະຄືນ ນີ້ ລອຍເລີຍບໍ່? ຫຶ? ໄປ ເຮົາ ຄືວ່າເຮົາຍ່າງໄປນີ້ກໍລອຍເລີຍບໍ່? ລອຍ ບັດຢາກ ອໍ ບັດລອຍແລ້ວກໍງ່ອຍບັດດຽວ. ໂອ້ ບາງເພິ່ນກໍເຂົ້າໄປຫ້ອງນ້ຳກໍ ເພິ່ນກໍ ໂອ້ຍ ກັບກູຕາຍພາມຶງວ່າ ກໍຊິບໍ່ໄດ້ເຫັນໜ້າມຶງແລ້ວ ພະລາດຫ້ອງນ້ຳ. ເວົ້າກັນບໍ່? ໂດຍ. ເອີ ພະລາດຫ້ອງນ້ຳ ເປັນຫຍັງວ່າພະລາດຫ້ອງນ້ຳ. ເປັນເອົາໄວ້ເຮືອນຊານເພິ່ນກໍປະມານນີ້ແຫຼະເນາະ. ອັນນັ້ນກໍເປັນໝ່ອງຢູ່ຄົວກິນເນາະ. ໂດຍ. ໃຊ້ລອງລຸກໃຫ້ບ່າວເບິ່ງດູ ລອງລຸກໄປໃຫ້ເບິ່ງຢູ່. ໂອ້ຍ ເພິ່ນຍ່າງ ໃຫ້ເພິ່ນຍ່າງໃຫ້ເບິ່ງກ່ອນພີ່ນ້ອງເອີຍ. ໂອ້ ເຈົ້າລະຍ່າງໄປ ໄປແບບຊີ້ນະ ພໍໄປໄດ້ຢູ່ເນາະ. ໂດຍ. ໄດ້ຢູ່ ບັດຂ້ອຍເປັນ ຂ້ອຍກໍນັ່ງລົງ ເຂົາວ່າ ວ່າເຮົາໄປ ກະວ່າເຮົາໄປດົນໆນີ້ກໍລອຍໂລດເນາະ. ໂດຍ. ຢືນກໍບໍ່ດົນ ອໍ ດົນກໍບໍ່ໄດ້. ຢືນດົນບໍ່ໄດ້ເນາະ. ໂດຍ. ເອີ ຢືນດົນບໍ່ໄດ້. ບັດຜູ້ນີ້ເດ້ ຜູ້ນີ້ນະ ໄປ ເຈົ້າໄປແບບໃດເຈົ້າ? ຄ່ອຍຕູດ ຄ່ອຍຕູດໄປ. ໂດຍ. ອໍ ຄ່ອຍຕູດໄປເນາະ. ໂດຍ. ຖ້າໄປໃຫ້ລອງເບິ່ງຢູ່ ໃຫ້ລອງໃຫ້ບ່າວເບິ່ງດູ ໄປແບບໃດ ລັກສະນະແບບໃດ? ເຂົາໄປ ອໍ ເອົາມືເບື້ອງໜຶ່ງນີ້ຕ້ອງອັນຄຶງໄປເນາະ. ໂດຍ ເບື້ອງນີ້ຕ້ອງສູບໄປ. ໂອ້ ໄປແບບນີ້ ໄປແບບນີ້. ໂອ້ ແຕ່ເພິ່ນ ມືເພິ່ນພະລາດ ເພິ່ນລົ້ມແລ້ວເພິ່ນກໍນັ້ນ ຫຼາຍເທື່ອແລ້ວ ຫົວຟາດເສົາ. ຂາເຮົາເບື້ອງນັ້ນມັນຊິບໍ່ ອັນ ນ້ອງກໍຕ້ອງລາກໄປນິດໆ. ໂປກເບິດບໍ່ ຊິບໍ່ ເພາະວ່າເຮົາເປັນຄຶງເດ້ເນາະ. ໂດຍ. ເອີ ມືນີ້ແຂງເດ້ ເພາະວ່າເຮົາເປັນຕົວຄຶງເນາະ. ໂດຍ. ໄປຈັ່ງຊີ້ແຫຼະ ໄປຊີ້ແຫຼະ. ໂທ້ ຫ້ອງນ້ຳຫ້ອງໃນຢູ່ໃສ ມີຢູ່ບໍ່ຫ້ອງນ້ຳ? ໂອ້ ຫ້ອງນ້ຳມີຢູ່. ໂດຍ. ຫ້ອງນ້ຳໄປຂໍແຕ່ແມ່ຊ່າງ. ໂອ້ ແບບເວລາໄປເຂົ້າຫ້ອງນ້ຳໄປເອງບໍ່ນີ້? ໂດຍ. ຂ້ອຍໄປເອງ. ຂ້ອຍໄດ້ຢູ່ເທິງ. ວ່າແລ້ວກໍຕ້ອງໄປເຜື່ອໄວ້ເລີຍນະ ວ່າແລ້ວກໍເນາະ ເພື່ອໄປຮອດ ໄປຮອດແລ້ວກໍເພື່ອຊິໄປຕາມນັ້ນເລີຍນີ້ເນາະ. ຫ້ອງນ້ຳຢູ່ເທິງພີ້ ໃຄຢູ່ເນາະ. ໂດຍ. ເຮັດຫ້ອງນ້ຳຢູ່ເທິງຊີ້ນະ. ມີເຮືອນເວ. ເອົ້າເນາະ ເຮົາເຮັດຫ້ອງນ້ຳຢູ່ເທິງ ເຮັດສູງໆຊີ້ນະ ເຮົາເຮັດສູງໆຂຶ້ນມາແລ້ວກໍເຮົາກໍໄດ້ເຂົ້າ ມັນຈັ່ງບໍ່ໄດ້ລົງຂ້າງລ່າງຊີ້ນະ. ມັນກໍສະດວກອີກແບບໜຶ່ງເນາະ. ໂດຍ. ມາ ລອງມາພີ້ຢູ່ບາດ. ໂອ້ຍ ພີ່ນ້ອງເອີຍ ກະຊິລຳບາກແດ່ເພື່ອຊິໄປ ເຂົ້າກໍເອື້ອຍປ້ອນ. ຮະ? ເຂົ້າກໍເອື້ອຍປ້ອນ. ເອີ ເອື້ອຍປ້ອນອີກບໍ່? ໂດຍ ເຈົ້າບໍ່ປ້ອນ? ເອີ ຂ້ອຍເຊັ່ນແບບຕັກແກງກະແບບຖືກປາກບໍ່ຖືກ ເທື່ອກະຖືກ ອໍ ກະເຮຍ. ເວລາເຮົາຊິກິນເອງນີ້ກະມືເຮົາມັນສັ່ນນະ ມັນເຄິ່ງບໍ່ໄດ້ເນາະ. ແລ້ວນ້ອງຈັບບ່ວງກໍຊິເປັນແນວນີ້. ອໍ ເຄີຍໄດ້ໄປຫາແພດຫາໝໍເບິ່ງຢູ່ບໍ່? ແຕ່ລະຄົນໄດ້ໄປບໍ່? ມີຜູ້ພາໄປຫາໝໍຢູ່ບໍ່? ເຄີຍ. ແຕ່ເຄີຍເປັນໄຂ້ກໍເຄີຍໄປຢູ່ ພໍ່ແມ່ພາໄປ. ຄືດຽວນີ້ນະ ເພິ່ນບໍ່ຢາກວ່າ ເພິ່ນບໍ່ຢາກພາໄປດອກ. ບັດວ່າອັນນີ້ນີ້ ທີ່ເຮົາເປັນລັກສະນະນີ້ນະ ເຮົາເປັນມາແຕ່ເກີດເນາະ. ໂດຍ. ແຕ່ວ່າເຮົາກິນຫືກິນຢາກະ ບໍ່ດີ ບໍ່ດີແມ່ນບໍ່? ໂດຍ. ອໍ ບໍ່ໄດ້ກໍຄືເຮົາໄປຫາໝໍເພິ່ນກະ ເພາະວ່າເຮົາເປັນມາແຕ່ເກີດເດ້ເນາະ. ໂດຍ. ມັນກະບໍ່ມີຢາທີ່ຊິແບບວ່າຊິ ມັນບໍ່ຄືເຮົາເປັນໄຂ້ເປັນຫຍັງເດ້ເນາະ. ໂດຍ. ເຮົາເປັນໄຂ້ ເຮົາກິນຢາໃຫ້ມັນກະເຊົາເນາະ. ໂດຍ. ນີ້ເຮົາເປັນມາແຕ່ເກີດບາດນີ້. ໂດຍ. ມີຜູ້ເປັນບໍ່ ພີ່ນ້ອງນີ້ ເຄີຍມີ ກໍມີ ມີບໍ່? ເປັນໃນບ້ານກໍມີ ເຮືອນຫຼັງນີ້ກໍມີ. ອໍ ຊົມເຊື້ອມາແຕ່ ເປັນແຕ່ກໍແບບ ແຕ່ພໍ່ ແມ່ຄອດອອກມາຫຍັງ ແມ່ຄອດ ມາແລ້ວກໍມີຜູ້ເປັນ ແລ້ວກໍວ່າຖືວ່າແບບກຳມະພັນບໍ່ເນາະ. ໂດຍ. ແຕ່ຂ້ອຍ ເອື້ອຍນ້ອງຂ້ອຍທີ່ຂ້ອຍເປັນມາ ມີແມ່ນບໍ່? ມີ. ສອງຄົນ. ເອື້ອຍກໍສອງຄົນກໍຕັດເສຍແລ້ວ. ກໍເປັນຄືກັນກັບນ້ອງນີ້ແຫຼະ. ແຕ່ອ້າຍ ແຕ່ເພິ່ນເສຍໄປເບິດແລ້ວ. ເອົາ ມີແຕ່ວ່າພາກັນສູ້ໆເດີເນາະ. ໂດຍ. ມາຖາມໄຖ່ເບິ່ງພີ່ນ້ອງເອີຍ ເປັນຈັ່ງໃດຊະ ແບບຂາດເຂີນຈັ່ງໃດເນາະ? ຂາດເຂີນກໍຄືເງິນຄຳນີ້ແຫຼະ. ອໍ ເງິນຄຳກໍບໍ່ມີ. ມາແລ້ວກໍຄືເຮົາເຮັດວຽກບໍ່ໄດ້ ເຮັດງານບໍ່ໄດ້ເນາະ. ໂດຍ. ເຮົາພໍໄດ້ແຕ່ຢູ່ເຮືອນຢູ່ຊານຊື່ໆ ໂດຍ ເນາະ. ມີແຕ່ວ່າເລື່ອງເງິນເລື່ອງຄຳເນາະ ໂດຍ ທີ່ວ່າເຮົາມີຫຍັງກໍພໍໄດ້ຊື້ກິນ ໂດຍ ເນາະ. ບໍ່ມີກໍກິນແຈ່ວກິນເກືອໄປ. ບໍ່ມີ ເຄີຍມີບໍ່ແບບວ່າ ແບບບໍ່ມີຢູ່ກິນ ແບບຢູ່ຊື່ໆ ແບບອົດເຂົ້າອົດຫຍັງໄປ? ໂດຍ ມີ. ບາງເທື່ອກໍອົດຫຼາຍ ກໍຫາເຕັນຂ້ອຍກະເພາະຂຶ້ນຂ້ອຍ ເພື່ອຂ້ອຍຊິຟື້ນພໍແຮງ. ແລ້ວກໍເຮົາຈັກຊິຫາຫຍັງມາ ຈັກຊິໄປຫາຢູ່ຫາກິນແນວໃດເນາະ ວ່າແລ້ວກໍ ໂດຍ ໄປ ກໍມີ ແຕ່ກ່ອນຍັງວ່າເອື້ອຍໄປຫາ ດຽວນີ້ເອື້ອຍກໍບໍ່ໄດ້ໄປຫາ ມີແຕ່ຊື້ແບບ ມີ 10 ພັນ 20 ພັນ ໄປແບບ ເປັນ ໂດຍ ໂດຍ ເອົາ ພາກັນສູ້ໆໄປເນາະ ພີ່ນ້ອງເອີຍ ກະໃຫ້ທາງນ້ອງໆເພິ່ນສູ້ໆ. ອັນນີ້ກະທາງບ່າວແສນຊື້ອັນນີ້ມານີ້ເນາະ ອັນໝາກແອັບເປິ້ນເດີ. ໂດຍ. ຊື້ໝາກແອັບເປິ້ນພີ່ນ້ອງເອີຍ ມາຕ້ອນເນາະ ກະຍັງບໍ່ເຄີຍເຂົ້າມາຈັກເທື່ອ. ໂດຍ. ເປັນເທື່ອແລກເນາະ. ໂດຍ. ໄດ້ຍິນວ່າທາງນ້ອງເພິ່ນເປັນຕາສົງສານ ກໍເລີຍເຂົ້າມາພີ່ນ້ອງເອີຍເນາະ ເຂົ້າມາຢ້ຽມມາຢາມຖາມຂ່າວເພິ່ນ ມີແຕ່ວ່າສູ້ໆແຫຼະເນາະ. ດຽວທາງບ່າວແສນຊິ ມີແຕ່ວ່າເອົາເງິນໃຫ້ເດີ. ໂດຍ. ແສນໜຶ່ງ ພໍໄດ້ ໂດຍ ຖ້າອັນຊື້ໃນຢູ່ໃນກິນຫັ້ນແຫຼະເດີ. ໂດຍ. ຂອບໃຈເດີ. ໂດຍ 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 ພີ່ນ້ອງເອີຍ ມາຖາມໄຖ່ທາງນ້ອງໆເພິ່ນ ສູ້ໆເດີເນາະ. ໂດຍ. ເປັນກຳລັງໃຈໃຫ້ພີ່ນ້ອງເອີຍ ເພິ່ນກໍໄປວຽກໄປງານບໍ່ໄດ້ເນາະ. ໂດຍ. ຢູ່ແຕ່ເຮືອນ. ຢູ່ແຕ່ເຮືອນ. ໂດຍ ໂດຍ ໄປຊະ ມີແຕ່ສ່ຳນັ້ນແລ້ວເນາະ. ໂດຍ. ທາງເຮົາກໍຊິໄດ້ຂໍຕົວຈົບຄລິບໄວ້ສ່ຳນີ້ ມື້ນີ້ກໍມານຳກັນຫຼາຍຄົນຢູ່ພີ່ນ້ອງເອີຍ ໃຫ້ເພິ່ນທາງທີມງານເພິ່ນຂຶ້ນມາຖາມໄຖ່ເບິ່ງເນາະ. ໂດຍ. ໂດຍ ໂດຍ ແລ້ວກໍທາງບໍດີເພິ່ນເຂົ້າມາ ມີ ເພິ່ນຊ່ວຍເຫຼືອເບື້ອງຫຍັງເບື້ອງຕົ້ນແດ່ແລ້ວ? ຊ່ວຍເຫຼືອ ເພິ່ນຊ່ອຍເສື້ອຜ້າ. ເສື້ອຜ້າກະມີນຸ່ງບໍ່ໄດ້ດອກ ໂຕໃຫຍ່. ໂຕໃຫຍ່ບໍ່? ໂດຍ. ອໍ. ນຸ່ງເສື້ອຜ້າ ເພິ່ນວ່າ ຕັ້ງແຕ່ພໍ່ແມ່. ເສື້ອກະເກົ່າ ແຕ່ພໍ່ແມ່ຊື້ໃຫ້ແຕ່ຢູ່ນຳ. ເສື້ອຂາດ ຜ້າຫົ່ມກະ ໂດຍ ເກົ່າດຳໝົດແຫຼະ. ໂດຍ. ເອົາ ພາກັນສູ້ໆເດີເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ ມາວ່າຂໍໄມກ່ອນເດີ. ໂດຍ. ຂໍໄມກ່ອນພີ່ນ້ອງເອີຍເນາະ. ມາຢ້ຽມຢາມທາງນ້ອງໆເພິ່ນພີ່ນ້ອງເອີຍເນາະ. ພາກັນນອນຢູ່ໃສຊະ? ຢູ່ໃນພຸ້ນບໍ່? ອໍ. ຍາມຝົນນີ້ຝົນຮົ່ວບໍ່? ໂດຍ. ປຽກໝົດ. ຍາມຟ້າຍາມຝົນກໍຮົ່ວເນາະ. ເອົາ ໄປຊະເດີ. ໂຊກດີ ໂຊກດີພີ່ນ້ອງເອີຍເນາະ. ໂດຍ ໂດຍ ສາທຸເນາະ. ພຸ້ນວ່າໄປອັນນັ້ນນະ ນ້ຳຍັງ ນ້ຳໃຊ້ບໍ່ຢູ່ຫັ້ນນະ? ໂດຍ. ເນາະ ໄປຊະພີ່ນ້ອງເອີຍເນາະ ຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ກະມາເຫັນແລ້ວກະເຫັນທາງນ້ອງໆເພິ່ນກະຖືວ່າ ໂທ້ ພີ່ນ້ອງເອີຍ ສຸດຍອດຢູ່ເນາະ ເພິ່ນໄປມາບໍ່ໄດ້ພີ່ນ້ອງເອີຍ. ໄປຊະ ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ກະຫຼາຍໆທ່ານກະຄືຊິເຫັນໃນຄລິບບ່າວລີຢູ່ພີ່ນ້ອງເອີຍເນາະ ທາງນ້ອງນຸ້ມນິ້ມເນາະ ຊື່ເພິ່ນພີ່ນ້ອງເອີຍ. ແລ້ວກະນ້ອງນ້ອຍ ນ້ອງນ້ອຍເນາະ ຊື່ເພິ່ນນະ. ໄປຊະ ທາງບ່າວແສນຈະຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.